ບໍ່ຮູ້ພາສາລາວ. ຮະ? ໄດ້ເຄິ່ງກິນ. ໃຊ້ພາສາແປ ພາສາແປເວົ້າໃຫ້ແດ່. ເຄິ່ງກິນ. ນີ້ກໍເອີ້ນພາສາແປມາແຫຼະພີ່ນ້ອງ ພັນລະຍາຂ້ອຍເອງ. ເນາະພີ່ນ້ອງ ສຳລັບເຄື່ອງຊ່ວຍເຫຼືອທີ່ວ່າເອື້ອຍໃຫຍ່ໃຈດີເພິ່ນຢູ່ວຽງຈັນຫັ້ນ ບ່າວສະບູນກະຈັດໃຫ້ຕາມຄວາມມຸ່ງມາດ ຫຼືວ່າຄວາມປະສົງຂອງເພິ່ນນີ້ພີ່ນ້ອງ. ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກໍຈະນຳເອົາເຄື່ອງຊ່ວຍເຫຼືອມາຊ່ວຍສອງເຖົ້າພີ່ນ້ອງ, ສອງເຖົ້າທີ່ວ່າມີຜູ້ໃຫຍ່ໃຈດີແຕ່ວຽງຈັນ ເພິ່ນຝາກເງິນມາໃຫ້ບ່າວສົມບູນຊື້ເຄື່ອງຊ່ວຍເຫຼືອສອງເຖົ້ານັ້ນພີ່ນ້ອງ. ມື້ນີ້ບ່າວສົມບູນກໍໄດ້ຊື້ມາປະໄວ້ແລ້ວພີ່ນ້ອງ. ຢູ່ທາງຫຼັງບ່າວສົມບູນນະ ມີເຂົ້າສອງສອບ ແລ້ວກະໝີ່ແກັດໜຶ່ງ ຂອງປາອີກແພັກໜຶ່ງພີ່ນ້ອງ. ຢາກຊື້ຫຼາຍກວ່ານີ້ຢູ່ ແຕ່ວ່າເສັ້ນທາງມັນຍາກພີ່ນ້ອງ. ແຕ່ເຊໂປນເຂົ້າມາຫາບ້ານພໍ່ເຖົ້ານີ້ມັນກະ 80 ກວ່າກິໂລແມັດ ແຕ່ກະເປັນເສັ້ນທາງທີ່ເດີນຕາມພູຕາມຜາພີ່ນ້ອງ. ແຕ່ວ່າພິເສດມື້ນີ້ບ່າວສົມບູນຈະໃຫ້ພີ່ນ້ອງເຊີໄພນຳກັນ ເພາະວ່າແຕ່ລະມື້ນະ ພໍ່ເຖົ້າຈະມັກຍ່າງມາທາງນີ້ພີ່ນ້ອງ, ຍ່າງມາທາງນີ້ ລາວຍ່າງໄປໄຮ່ລາວ ແລ້ວບ່າວສົມບູນຈະໄປເດີນ ໄປຢືນລັດຢູ່ຈຸດທີ່ວ່າລາວຍ່າງໄປໄຮ່ພີ່ນ້ອງ ແລະຈະພາລາວມາຮັບເອົາເຄື່ອງທີ່ບ່າວສົມບູນຊ່ວຍເຫຼືອນີ້ ເພື່ອວ່າເຮົາຢາກເບິ່ງຄວາມຮູ້ສຶກຂອງລາວວ່າ ລາວຊິປຶ້ມໃຈ ຫຼືວ່າຊິສະແດງຄວາມດີໃຈອອກມາແບບໃດພີ່ນ້ອງ. ເພາະວ່າເຮົາກໍຢາກເຊີໄພ ຢາກໃຫ້ລາວ ແຕ່ລະມື້ລາວເຄີຍຍ່າງໄປໄຮ່ໄປສວນຢູ່ທາງຫຼັງນີ້ນະ ເສັ້ນທາງຕົວນີ້. ມື້ນີ້ເຮົາຈະໄປລັດ ແລ້ວກໍພາລາວມາເອົາຢູ່ນີ້ ຈຸດນີ້. ຫຼັງຈາກເອົາແລ້ວຈຶ່ງຈະໄປສົ່ງເຄື່ອງນີ້ຢູ່ເຮືອນລາວພີ່ນ້ອງ. ເບິ່ງນຳກັນວ່າລາວມາລາວຊິສະແດງຄວາມຮູ້ສຶກຈັ່ງໃດພີ່ນ້ອງ. ໃນຕາມປົກກະຕິແລ້ວນະພີ່ນ້ອງ ທຸກໆມື້ພໍ່ເຖົ້າກັບແມ່ເຖົ້າລາວຈະຍ່າງມາເສັ້ນທາງຕົວນີ້ ເພື່ອທີ່ຈະກາຍໄປໄຮ່ໄປສວນ ເພາະວ່າບ່າວສົມບູນພັກຢູ່ຈຸດນີ້ ກໍສາມາດສັງເກດເຫັນພໍ່ເຖົ້າຍ່າງໄປແຕ່ລະມື້ນະ ຍ່າງມາເສັ້ນທາງຕົວນີ້ ແຕ່ມື້ນີ້ຍັງບໍ່ທັນເຫັນພີ່ນ້ອງ. ເຮົາຈະເຊີໄພ ແລ້ວກະມາລັດເອົາລາວຢູ່ທາງນີ້ ໄປຮັບເອົາເຄື່ອງຊ່ວຍເຫຼືອທີ່ວ່າຜູ້ໃຫຍ່ໃຈດີເພິ່ນອຸປະຖຳພີ່ນ້ອງ ອຸປະຖຳມາເພື່ອຢາກແບ່ງເບົາຄວາມທຸກຍາກຂອງພໍ່ເຖົ້າກັບແມ່ເຖົ້າເພິ່ນ ແລະບ່າວສົມບູນຈະເຮັດແບບເຊີໄພກະແມ່ນພີ່ນ້ອງ ມາລັດເອົາລາວຢູ່ຈຸດທີ່ລາວເຄີຍຍ່າງໄປໄຮ່ນີ້. ແຕ່ລະມື້ລາວຈະຍ່າງມາເສັ້ນທາງນີ້ແຫຼະພີ່ນ້ອງ ຍ່າງມາຈາກບ້ານ ເພື່ອເດີນທາງໄປໄຮ່ ໄປຖາງໄຮ່ລາວນະພີ່ນ້ອງ. ແຕ່ມື້ນີ້ຍັງບໍ່ທັນເຫັນລາວມາ ກະຊິລໍຖ້າຢູ່ຈຸດນີ້. ຢາກເຊີໄພລາວແບບວ່າ ໃຫ້ລາວຮູ້ສຶກແບບຕື່ນຕັນໃຈນະພີ່ນ້ອງ ແຕ່ລາວບໍ່ທັນມາ. ຊົນ ເຫັນພໍ່ເຖົ້າຍຶບອອກມາແລ້ວບໍ່? ເຫັນພໍ່ເຖົ້າອອກມາແລ້ວ ພໍ່ເຖົ້າຍຶບໄປໄຮ່ແລ້ວ. ຖາມຊາວບ້ານເຂົາເຈົ້າວ່າ ລາວກຳລັງຊິມາພີ່ນ້ອງ ກະເບິ່ງຄື ເບິ່ງນຳກັນວ່າລາວອອກມາແລ້ວຫຼືບໍ່. ລາວມາແລ້ວພີ່ນ້ອງ ທາງໜ້ານະ ອາດຈະແມ່ນສອງເຖົ້ານີ້ກຳລັງຈະເດີນທາງໄປໄຮ່ໄປສວນປົກກະຕິນັ້ນແຫຼະພີ່ນ້ອງ. ບ່າວສົມບູນກະຢືນລັດຢູ່ຈຸດນີ້ ພີ່ນ້ອງລຸ້ນນຳກັນວ່າບ່າວສົມບູນຈະບອກຂ່າວດີກັບລາວ ລາວຊິຮູ້ສຶກດີໃຈບໍ່ ຫຼືວ່າຮູ້ສຶກແບບໃດພີ່ນ້ອງ. ຈັກໜ່ອຍລາວກໍມາຮອດ. ອັນນີ້ຖືວ່າເປັນປົກກະຕິຂອງລາວພີ່ນ້ອງ ທຸກໆມື້ລາວຈະ ສອງເຖົ້ານີ້ຈະຍ່າງໄປຖາງໄຮ່ທຸກມື້ ທຸກມື້ພີ່ນ້ອງເອີຍ. ໄຮ່ກໍບໍ່ກວ້າງດອກ ປະມານຢູ່ບໍ່ຮອດເຮັກຕາພີ່ນ້ອງເອີຍ. ແຕ່ວ່າຖາງມານີ້ຖືວ່າຢາກເຂົ້າເດືອນແລ້ວ ແຕ່ບໍ່ແລ້ວຈັກເທື່ອ ເພາະວ່າອີງໃສ່ແຮງຄົນເຖົ້າ. ແຕ່ຖ້າເປັນຄອບຄົວອື່ນນະ ໄຮ່ເຮັກຕາໜຶ່ງເຂົາເຈົ້າຖາງ ບາງເທື່ອກະສອງມື້ກະແລ້ວ ແຕ່ວ່າລາວນີ້ບໍ່ຮອດເຮັກຕາ ລາວຖາງມານີ້ 10 ກວ່າມື້ແລ້ວ ແຕ່ວ່າມັນຍັງບໍ່ທັນແລ້ວຢູ່. ກະນີ້ກະກຳລັງຂອງຄົນເຖົ້າພີ່ນ້ອງເອີຍ. ຕອນນີ້ກະຍ່າງມາແລ້ວພີ່ນ້ອງ. ໂອ້ ໄດ້ຫຍັງໄປກິນມື້ນີ້? ຮະ? ໂອ້ ບໍ່ໃສ່ຮອດເກີບແມ່ເຖົ້ານີ້ ແຂງແຮງອີ່ຫຼີເນາະ ຍ່າງຫັນເປັນຫັນ. ໄປຍ່າງ ແວ່ເຮືອນເຂົາກ່ອນເດີແມ່ເຖົ້າເດີ ແວ່ພໍ່ດົງກຶກ່ອນເດີ. ມີແນວຊິເອົາໃຫ້. ເກີບກະແບບວ່າຈົນບໍ່ມີໃສ່ພີ່ນ້ອງເອີຍ ແມ່ເຖົ້າ. ບໍ່ແມ່ເຖົ້າ ບໍ່ມີເກີບນະ ມີບໍ່ ຫຼືວ່າຕັ້ງບໍ່ຈັກໃສ່? ຮະ? ບໍ່ມັກ. ລາວບໍ່ເຄີຍ ລາວບໍ່ເຄີຍຊຸບເກີບພີ່ນ້ອງເອີຍ. ບໍ່ແມ່ນວ່າບໍ່ມີ ມີຢູ່ເກີບ ແຕ່ວ່າເກີນເກີບເກົ່າຫັ້ນແຫຼະ ແຕ່ລາວບໍ່ເຄີຍຊຸບ ແລະບໍ່ໃສ່ ເຄີຍຍ່າງຕີນເປົ່າມາແຕ່ເກີດນະ ເຄີຍໃຊ້ຊີວິດແບບນີ້ນະພີ່ນ້ອງ. ຂະໜາດວ່າບ່າວສົມບູນໄປຊ່ວຍວຽກລາວມື້ນັ້ນ ໄປຮັບຢູ່ສວນ ຊິໃຫ້ຂີ່ລົດຈັກ ລາວຍັງບໍ່ຂີ່ ແມ່ເຖົ້າ ສຳລັບແມ່ເຖົ້ານະພີ່ນ້ອງ. ແຕ່ສຳລັບພໍ່ເຖົ້ານີ້ກະທຳມະດາ ລາວກະຂີ່ຢູ່. ແວ່ນີ້ກ່ອນເດີ ນີ້ ແວ່ທາງໜ້ານີ້ ເຫັນບໍ່ປີ? ແມ່ເຖົ້ານີ້ບໍ່ຮູ້ປານໃດພາສາລາວ ພໍ່ເຖົ້ານີ້ຮູ້ຊັດເຈນດີ ພີ່ນ້ອງ. ຢຸດກ່ອນ ຊິຖາມໜ້ອຍ ເຈົ້າຢາກໄດ້ຫຍັງມື້ນີ້? ຊິເອົາໃຫ້ ຢາກໄດ້ຫຍັງ? ບໍ່ຮູ້ພາສາລາວ. ຮະ? ຢາກໄດ້ເຄື່ອງກິນ. ໃສພາສາແປ? ພາສາແປມາເວົ້າໃຫ້ແດ່. ເຄື່ອງກິນ. ນີ້ກໍເອີ້ນພາສາແປມາແລ້ວພີ່ນ້ອງ ພັນລະຍາຂ້ອຍເອງ. ລາວເວົ້າໃນນີ້ເດີທຸກຄົນ ແມ່ເຖົ້າລາວເວົ້າວ່າ ຄັນມີຜູ້ຊ່ວຍຫັ້ນ ຢາກໄດ້ເຂົ້າກິນ ເພາະວ່າບໍ່ມີເຂົ້າກິນ ແລ້ວກະຄັນມີແນວກິນກະປະເພດປອງປາບໍ ອີ່ຫຍັງກະໄດ້ ແຕ່ວ່າອັນຫຼັກໆສຸດກະຄືເຂົ້າເດີທຸກຄົນ. ແມ່ເຖົ້າເພິ່ນເວົ້າ ແລ້ວຟັງຂ້ອຍຊິເວົ້ານີ້ ຈັກໜ້ອຍນີ້ຂ້ອຍຊິເອົາໃຫ້ເຈົ້າສິ່ງທີ່ເຈົ້າຢາກໄດ້ ເຂົ້າແມ່ນບໍ່? ກັບປອງປາ. ຈັກໜ້ອຍເດີ ຫຼັບຕາກ່ອນ ແລ້ວຊິມືນຕາໃຫ້ແດ່ ເດີ ຊິເອົາໃຫ້. ເອົາຍ່າງ ພາລາວຍ່າງມາ. ລາວສັ່ນລະວະ ລາວຍ່າງ ຮະ? ເປັນຫຍັງ? ລາວຍ່າງແລ້ວລາວຊິລົ້ມລະວະ ລາວສັ່ນ. ນີ້ຂອງເຈົ້ານີ້ ກຽມໄວ້ໃຫ້ເຈົ້າລະ. ດີໃຈບໍ່? ອັນນີ້ນີ້ ເຂົ້ານີ້ເດີແມ່ເຖົ້າ ເຂົ້ານີ້ສອງສອບ ອັນນີ້ມີກົວ ອັນນີ້ກະລອງເສຍ. ຖືວ່າອັນນີ້ເປັນຂອງເຈົ້າເດີ ເປັນຂອງເຈົ້າກັບພໍ່ເຖົ້ານີ້. ອັນນີ້ນະເປັນແບບຍາດຜູ້ໃຫຍ່ໃຈດີແຕ່ນະຄອນຫຼວງວຽງຈັນ ເພິ່ນກໍບໍ່ໄດ້ບອກຊື່ດອກ ຖືວ່າເພິ່ນອີ່ຕົນທາງເຈົ້າສອງຄົນຫັ້ນແຫຼະ ເພິ່ນເຫັນທີ່ເຈົ້າທາງໄຮ່ທາງສວນລຳບາກ ເພິ່ນກະຝາກເງິນມາໃຫ້ລູກນີ້ ຊື້ເຄື່ອງຊ່ວຍເຫຼືອໃຫ້ພໍ່ກັບແມ່ເດີ. ໂອ້ ແນວໃດ? ດີໃຈບໍ່ແມ່ເຖົ້າ? ດີໃຈ. ຮະ? ດີໃຈ. ດີໃຈແຮງບໍ່? ດີໃຈແຮງ. ຂອບໃຈແລ້ວ. ຂອບໃຈເພິ່ນແດ່ ຜູ້ໃຫຍ່ໃຈດີເພິ່ນ. ຂອບໃຈແລ້ວ. ຂອບໃຈ. ເນາະພີ່ນ້ອງ ສຳລັບເຄື່ອງຊ່ວຍເຫຼືອທີ່ວ່າເອື້ອຍໃຫຍ່ໃຈດີເພິ່ນຢູ່ວຽງຈັນຫັ້ນ ບ່າວສົມບູນກະຈັດໃຫ້ຕາມຄວາມມຸ່ງມາດ ຫຼືວ່າຄວາມປະສົງຂອງເພິ່ນນີ້ພີ່ນ້ອງ. ບ່າວສົມບູນກະໃນນາມຕົວແທນທີ່ວ່າເປັນເຈົ້າຂອງຊ່ອງຢູທູບຊ່ອງນີ້ ກະຂໍສະແດງຄວາມຂອບອົກຂອບໃຈມາຍັງເອື້ອຍໃຫຍ່ໃຈດີເພິ່ນ ທີ່ວ່າເພິ່ນໄວ້ເນື້ອເຊື່ອໃຈບ່າວສົມບູນ ໃຫ້ເປັນສະພານບຸນ ຖືວ່າສາມາດເຮັດໃຫ້ໄດ້ຕາມຄວາມຈຸດປະສົງຂອງເພິ່ນນະ ສິ່ງທີ່ເພິ່ນຕ້ອງການນະພີ່ນ້ອງ. ອັນນີ້ກະ ບ່າວສົມບູນເວົ້າແລ້ວກໍຂໍຂອບອົກຂອບໃຈເປັນພິເສດ ເພາະວ່າຕັ້ງແຕ່ບ່າວສົມບູນເຮັດຢູທູບມາ ບໍ່ມີ FC ຜູ້ໃດໄວ້ເນື້ອເຊື່ອໃຈບ່າວສົມບູນ ແລ້ວກໍບໍ່ເຄີຍມີໃຜຝາກຄວາມຫວັງໄວ້ນຳບ່າວສົມບູນວ່າຕ້ອງມອບເງິນໃຫ້ຊ່ວຍເຫຼືອບຸກຄົນນັ້ນບຸກຄົນນີ້ ແຕ່ວ່າເອື້ອຍເພິ່ນເປັນຄົນທຳອິດ. ອັນນີ້ກໍຂໍສະແດງຄວາມຂອບໃຈທີ່ເພິ່ນໄວ້ເນື້ອເຊື່ອໃຈພີ່ນ້ອງ. ເຖິງແມ່ນວ່າຈະເປັນເງິນທີ່ວ່າບໍ່ຫຼວງບໍ່ຫຼາຍ ແຕ່ວ່າມັນເປັນນ້ຳຈິດນ້ຳໃຈອັນປະເສີດ ຖືວ່າເປັນບຸນເປັນກຸສົນທີ່ເຮົາໄດ້ຊ່ວຍເຫຼືອເພື່ອນມະນຸດ ໄດ້ແບ່ງເບົາຄວາມທຸກຍາກຂອງເພິ່ນເດີພີ່ນ້ອງເດີ. ບໍ່ຫຼວງບໍ່ຫຼາຍ ແຕ່ວ່າກະຂໍຂອບອົກຂອບໃຈ. ເອົ້າ ວ່າແນວໃດພໍ່ເຖົ້າ ດີໃຈບໍ່? ດີໃຈ. ບັດນີ້ນອກຈາກເຂົ້າແລ້ວ ມັນເອື້ອຍເພິ່ນກະເງິນທີ່ວ່າເຫຼືອຊື້ເຂົ້ານີ້ນະເດີ ເພິ່ນຈະໃຫ້ພໍ່ເຖົ້າກັບແມ່ເຖົ້ານັ້ນ ເອົາໄວ້ຊື້ເກືອຊື້ແປ້ງນົວອີກເດີ ເດີແມ່ເຖົ້າ. ເອົາ ເອົາໃຜຮັບເດີ ເອົານັບເບິ່ງດູເທົ່າໃດ ນັບເບິ່ງ. ອັນນີ້ນະເປັນເງິນທີ່ເຫຼືອຈາກຊື້ເຂົ້າຊື້ປອງປາເດີພີ່ນ້ອງ. 400,000. ຄວາມຈິງແລ້ວກະ ບ່າວສົມບູນຍັງຊິເດີນທາງໄປຊ່ວຍເຫຼືອອີກສາມຄອບຄົວ ໃຫ້ໄດ້ຕາມຄວາມມຸ່ງມາດປາດຖະໜາຂອງເອື້ອຍໃຫຍ່ເພິ່ນຢູ່ວຽງຈັນພີ່ນ້ອງ. ອັນນີ້ກໍຊື້ເຄື່ອງໃຫ້ພໍ່ເຖົ້າເພິ່ນແດ່ ແລ້ວກໍເອົາເງິນສົດໃຫ້ເພິ່ນແດ່ ເຫຼືອອີກສ່ວນໜຶ່ງ ບ່າວສົມບູນຈະເດີນທາງໄປອີກບ້ານທາງໜ້າ ສາມຫຼັງຄາເຮືອນ ຈະເດີນທາງໄປຊ່ວຍເຫຼືອເພິ່ນ ໃຫ້ໄດ້ດັ່ງສົມຄວາມມຸ່ງມາດປາດຖະໜາ ເຖິງແມ່ນບໍ່ຫຼວງບໍ່ຫຼາຍ ແຕ່ກໍແບ່ງກັນເດີພີ່ນ້ອງ. ບໍ່ແມ່ເຖົ້າ ເຄີຍກິນຢູ່ບໍ່ນີ້? ຮະ? ເກືອຈາບໍ່ມີກົວນີ້? ເອີ ຈາ ເອີ ສູບຕະຫຼອດເນາະ ຢາເນາະ. ໄດ້ຫຍັງໄປໄຮ່ມື້ນີ້? ຂອງກິນໄປໄຮ່ໄປສວນໄດ້ຫຍັງແດ່? ຊິມີຫຍັງ? ໃສ່ເບິ່ງ ອັນນັ້ນມາເບິ່ງ ເບິ່ງ ມີຫຍັງແດ່ໃນຫັ້ນ ໃນນະ? ບໍ່ໄດ້ຖື. ໂອ້ ບໍ່ມີແນວກິນ ມາກິນເຂົ້າເຮືອນບໍ່ຕອນເພນ? ເອີ ພໍດີແລ້ວໄດ້ປອງປາກັບໝີ່ ໝີ່ກະລວກກ່ອນເດີແມ່ເຖົ້າເດີ. ເອີ. ເອົາ ຮັບເອົານີ້ ເອົາ ຈັບແມ່ເຖົ້າ. ເອີ ເອົາ ຂອບໃຈຜູ້ໃຫຍ່ໃຈດີເພິ່ນອີກເທື່ອໜຶ່ງ. ຂອບໃຈ. ເອີ ແລ້ວແມ່ເຖົ້າເວົ້າເປັນບໍ່ ພາສາລາວ ເວົ້າເບິ່ງດູ. ຂອບໃຈເພິ່ນດູ. ຂອບໃຈ. ຂອບໃຈ. ບໍ່ຮູ້ຮອດເວົ້າເນາະ. ຈັກໜ່ອຍແລະ ຊິເອົາເຂົ້າໄປສົ່ງໃຫ້ຢູ່ເຮືອນເດີພີ່ນ້ອງ. ບ່າວສົມບູນຈະເອົາເຂົ້າໃສ່ລົດຈັກໄປສົ່ງລາວຢູ່ເຮືອນ. ແຕ່ນີ້ໄປຫາເຮືອນກໍບໍ່ໄກ. ຖ້າວ່າຊິເອົາໄປສົ່ງແຕ່ວານນີ້ກະມາຮອດພີ້ມັນກໍຄ່ຳພີ່ນ້ອງ. ເດີນທາງເຂົ້າມາຈາກເຊໂປນ ເຂົ້າມາຮອດພີ້ກະພໍດີ 7 ໂມງກາງຄືນເລີຍ. ມາກະເອົາຜັກເຂົ້າ ຜັກໝີ່ປະໄວ້ນີ້ນະ ກໍເລີຍຕອນເຊົ້າລາວຍ່າງໄປສວນ ກໍເລີຍເຊີໄພລາວເລີຍພີ່ນ້ອງ. ຈັກໜ່ອຍລະບ່າວສົມບູນຈະເອີ້ນໝູ່ອີກຄົນໜຶ່ງໄປສົ່ງເຂົ້າ ແລ້ວກໍສົ່ງກິນໃຫ້ລາວຢູ່ເຮືອນເນາະພີ່ນ້ອງ. ດຽວນີ້ນະ ຊິໃຫ້ແມ່ເຖົ້າກັບພໍ່ເຖົ້ານະໄປຖ້າຢູ່ເຮືອນ ແລ້ວຂ້ອຍຊິເອົາເຂົ້າກັບຂອງກິນນີ້ໄປສົ່ງຢູ່ເຮືອນ. ກັບເມືອກ່ອນໄດ້ບໍ່ມື້ນີ້? ຈັກໜ່ອຍຈັ່ງອອກໄປຖາງໄຮ່ເດີພໍ່ເຖົ້າເດີ. ເອົາໄປຖ້າຢູ່ເຮືອນ ຈັກໜ່ອຍຂ້ອຍຊິເອົາເຂົ້າໃສ່ລົດຈັກກັບຂອງກິນກໍໄປສົ່ງຢູ່ເຮືອນ ແລ້ວຊິໃຫ້ພີ່ນ້ອງບ້ານເຮົາໄດ້ເບິ່ງສະພາບເຮືອນຂອງລາວເລີຍພີ່ນ້ອງ. ຊິເອົາເຂົ້າໄປສົ່ງໃຫ້ລາວຢູ່ເຮືອນ ແລ້ວກະໃຫ້ພີ່ນ້ອງເບິ່ງສະພາບເຮືອນຊານຂອງລາວເລີຍເດີພີ່ນ້ອງເດີ. ບ່າວສົມບູນຈະໄປນຳທີມງານອີກຄົນໜຶ່ງກ່ອນ ເພື່ອຈະເອົາເຂົ້າໄປສົ່ງໃຫ້ພໍ່ເຖົ້າຢູ່ເຮືອນ. ເອົາ ເຈົ້າເມືອກ່ອນເລີຍພໍ່ເຖົ້າ ໄປຖ້າເອົາເຂົ້າຢູ່ເຮືອນເດີແມ່ເຖົ້າເດີ. ເຮົາຊິເອົາເຂົ້າໄປສົ່ງໃຫ້ຈັກໜ່ອຍ. ຈູດົງ ຈູດົງ. ເອົາໄປ ຍ່າງ ຍັງຫັນແຕ່ແທ້ເນາະ. ໄປ ຍ່າງເມືອຖ້າຢູ່ເຮືອນ ຈັກໜ່ອຍຊິເອົາເຂົ້າໄປສົ່ງໃຫ້. ຂີ່ໃສ່ລົດຈັກເຂົ້າເມືອສົ່ງເພິ່ນພີ່ນ້ອງ ໃຫ້ລາວໄປຖ້າຮັບເອົາເຂົ້າຢູ່ເຮືອນ. ລຸກສະບາຍກວ່ານີ້ກໍໄດ້ ຄືເບິ່ງຢ້ານໜັກ. ລຸກສະບາຍກວ່ານີ້ແຮງ ເອີ. ສະບາຍກວ່າ ພີ່ນ້ອງ ຮອດເຖິງເຮືອນພໍ່ເຖົ້າ. ອັນນີ້ກໍແມ່ນສະພາບເຮືອນຂອງສອງເຖົ້ານັ້ນແຫຼະພີ່ນ້ອງ. ຖືວ່າລາວກໍ ເຮືອນກໍຢາກຊຸດໂຊມແຮງແລ້ວພີ່ນ້ອງ. ເຮັດມານີ້ກໍຄາດວ່າຈະປະມານຢູ່ ຢາກເຂົ້າ 20 ປີພຸ້ນແຫຼະ. ພໍຖືກຊ່ວງຝົນຕົກ ຍາມລົມກະ ລົມຈະພັດປືດສັງກະສີລາວນີ້ໄປ. ກະເຄີຍມາຊ່ວຍລາວຫຼາຍເທື່ອແລ້ວພີ່ນ້ອງ ບໍ່ວ່າມາມຸງເຮືອນ ເຮັດອັນວ່າແປງຫຼັງຄາເຮືອນໃຫ້ລາວຫຼາຍເທື່ອແລ້ວ ແຕ່ວ່າຍັງບໍ່ທັນມີທຶນທີ່ຈະຊື້ສັງກະສີມາປ່ຽນໃຫ້ນະພີ່ນ້ອງ. ອັນນີ້ສະພາບເຮືອນລາວ ລາວກໍເອົາໄມ້ແບບວ່າເຕັງສັງກະສີໄວ້ຊື່ໆ ພີ່ນ້ອງເອີຍ. ນີ້ລາວກໍຢູ່ສອງເຖົ້ານີ້ແຫຼະ ແຕ່ວ່າມື້ນີ້ມີເດັກນ້ອຍມາຫຼິ້ນເຮືອນລາວ ມີຫຼານສອງຄົນສາມຄົນ. ນີ້ສະພາບເຮືອນເດີພີ່ນ້ອງ ເຮືອນພໍ່ເຖົ້ານີ້. ທາງນີ້ກໍຈະເປັນ ນີ້ ບ່ອນມ້ຽນເຂົ້າ ມ້ຽນເຄື່ອງນຳ. ເຮືອນຮ້າງ. ເຂົ້າມາທາງນີ້ພີ່ນ້ອງ ຈະເປັນເຮືອນນອນ ເຮືອນໃຫຍ່ຂອງລາວ. ນີ້ສະພາບເຮືອນກໍບໍ່ມີຫຍັງພີ່ນ້ອງ ພີ່ນ້ອງສັງເກດເບິ່ງ ນີ້ ເຂົ້າກໍພໍດີວ່າເບິດແລ້ວນະ ເຂົ້າກິນກໍດີ ເຂົ້າທີ່ເຫຼືອກໍຍັງແຕ່ເຂົ້າປູກ ເປັນແນວພັນທີ່ຈະສັກເຮັດເຂົ້າໄຮ່ອີກຈັກໜ້ອຍເດືອນໜ້າພີ່ນ້ອງ. ຖືວ່າເໝາະເຈາະເລີຍ ຖືວ່າເອື້ອຍໃຫຍ່ໃຈດີເພິ່ນຊ່ວຍເຫຼືອ ຊື້ເຂົ້າໃຫ້ເພິ່ນສອງສອບກັບປາກະປ໋ອງ ຖືວ່າເໝາະສົມ ຖືກຊ່ວງທີ່ເພິ່ນຂາດເຂົ້າພໍດີເລີຍພີ່ນ້ອງ. ອັນນີ້ກໍຖືວ່າໃຫ້ສ່ວນບຸນສ່ວນກຸສົນທີ່ເອື້ອຍໃຫຍ່ໃຈດີເພິ່ນຊ່ວຍ ຂໍໃຫ້ເພິ່ນຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ ແລ້ວກໍໃຫ້ເພິ່ນມີສຸຂະພາບແຂງແຮງ ຢູ່ດີມີແຮງ ທັງຄອບຄົວ ແລະ ໂຕເພິ່ນເອງເນາະພີ່ນ້ອງ. ເອົາ ຈັ່ງຊັ້ນແຫຼະ ມື້ອື່ນພີ່ນ້ອງ ບ່າວສົມບູນຈະເດີນທາງໄປຊ່ວຍເຫຼືອອີກສາມຄອບຄົວ ຢູ່ອີກບ້ານໜຶ່ງອີກ. ເງິນທີ່ເຫຼືອຂອງເອື້ອຍໃຫຍ່ເພິ່ນໃຫ້ນັ້ນ ເຫຼືອຈາກຊ່ວຍພໍ່ເຖົ້ານີ້ ຈະໄປຊ່ວຍອີກສາມຄອບຄົວເດີພີ່ນ້ອງ. ສຳລັບຄລິບນີ້ກະຊິຈົບສ່ຳນີ້ພີ່ນ້ອງ. ເຈີກັນໃໝ່ມື້ອື່ນ. ຂໍຂອບອົກຂອບໃຈ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈຕື່ມພີ່ນ້ອງ. ເອົາ ເມືອເດີ ເດີ ໄປເຖົ້າເດີ ເຫັນບໍ່? ຈູເດີ.